ສະບາຍດີ, ມື້ນີ້ເຮົາຈະມາຣີວິວຄຣີມກຳຈັດຂົນ Two in One Whitening and Body Wax ຂອງ Style Pop ຍິ່ງແວັກຍິ່ງຂາວເນາະ. ມາເລີ່ມກັນເລີຍ. ນີ້ເນາະ ແມ່ນຂົນ ອັນນີ້ແມ່ນທ້າວໂປເນາະ, ຂົນຂາວຂອງລາວ ເບິ່ງກັນເລີຍ ປ້າ ຂົນຂາວດົກເປັນດົກ ຟູບຸ້ມບຸ້ຍບຸ້ມບຸ້ຍ ໝໍອ້ອຍເນາະ. ຕອນນີ້ເຮົາໃຊ້ຜະລິດຕະພັນຂອງເຮົາເອງເລີຍເນາະ ແວັກຂົນ. ຕອນນີ້ເຮົາຈະມາແວັກຂາ ເບື້ອງຊ້າຍເນາະ ແວັກຂາ ເລີ່ມກັນເລີຍ. ຂົນຜູ້ນີ້ແຂງຫຼາຍເນາະ ທັງດົກທັງແຂງ ໜາລະ. ອັນອື່ນກໍຄືຊິແຂງນຳເລີຍ. ກະທາ ບີບຄຣີມໃສ່ທົ່ວ ແລ້ວກະທາໜາໆ. ຄຣີມແວັກຂອງເຮົາ ມັນຈະແຕກຕ່າງຈາກແວັກຂົນຕາມທ້ອງຕະຫຼາດ ກໍຄືວ່າຍິ່ງແວັກຍິ່ງຂາວ. ຫຼັງຈາກແວັກຄັ້ງແລກຈະຮູ້ສຶກວ່າຜິວນຸ້ມຊຸ່ມຊື່ນຂຶ້ນ, ຂົນປົ່ງໃໝ່ກໍບໍ່ແຂງເນາະ, ມັນຈະດີກວ່າແທ້ແນ່ນອນ. ພອກແບບນີ້ ພອກໜາໆເລີຍ. ໂອ້ເນາະ ອັນນີ້ເນາະ ນາຍແບບເຮົາເນາະ ຫຼັງຈາກພອກຄຣີມກຳຈັດຂົນປະໄວ້ແລ້ວ ກໍໃຊ້ຊີວິດປົກກະຕິຊິວໆເລີຍ ນັ່ງກິນເບຍ ໂອ້ ສະບາຍໃຈ. ຖ້າ 15 ນາທີ ແລ້ວກໍຖ້າມາຕິດຕາມນຳກັນເບິ່ງເດີ 15 ນາທີຈະເສັດ. ຫຼັງຈາກນ້ອງປຸພອກຄຣີມກຳຈັດຂົນຂອງເຮົາໄວ້ໄດ້ຄົບຕາມເວລາທີ່ກຳນົດແລ້ວເນາະ, ເຮົາມາເບິ່ງກັນເລີຍຕອນຂັ້ນຕອນການເຊັດຂົນ. ຂໍຜ້າຂົນໜູແດ່. ເຮົາກຳລັງຈະເຊັດແລ້ວເດີ. ປ້າ ພິລຶກພິໂລຂະໜາດ ປ້າ ຂົນອອກເລີຍ ບອກວ່າ ດຽວເບິ່ງເລີຍ ເບິ່ງເລີຍ ຄວາມກ້ຽງ ຄວາມນຽນ ປ້າ ເຫັນບໍ່ ຄຣີມກຳຈັດຂົນຂອງເຮົາ ເຫັນອັນຣີວິວນີ້ ເຫັນປະສິດທິພາບໃນການກຳຈັດຂົນແບບຢ່າງລະອຽດເລີຍໂຕນີ້. ປ້າ ອອກແທ້ອອກວ່າ ປ້າ ເບິ່ງເອົາເລີຍ ເບິ່ງເອົາເລີຍ ພໍ່ແມ່ພີ່ນ້ອງ. ເອົາເສັດ ປ້າ ປ້າ ດີໂດ ດີໂດ. ໂອ້ຍ ຂົນມາແຕ່ໃສມາຫຼາຍແທ້ຫຼາຍວ່າ. ທຽບກັນເລີຍ ທຽບກັນເລີຍ ຂາສອງຂ້າງ ຂາສອງຂ້າງ ຂ້າງໜຶ່ງ. ເບິ່ງ ຊູມໃກ້ໆ ເບິ່ງຄວາມກ້ຽງ. ສັງເກດໄດ້ເລີຍວ່າຜິວທັງສອງຂ້າງ ຂ້າງທີ່ແວັກ ຜິວນຸ້ມຊຸ່ມຊື່ນກະຈ່າງໃສຂຶ້ນ ສຳຜັດໄດ້ເລີຍຄວາມນຸ້ມ. ດຽວເຮົາຈະເຊັດໃຫ້ດີໆ ແລ້ວຈະມາຖ່າຍກັນໃຫ້ເບິ່ງອີກບາດໜຶ່ງ. ເນາະ ຫຼັງຈາກທີ່ທ້າວປຸໄດ້ໄປເຊັດໄປລ້າງອອກຢ່າງຈົບເຈືອ ມາເບິ່ງກັນເລີຍ. ຜິວນຽນນຸ້ມຂຶ້ນ ສັງເກດດູຂ້າງນີ້ບໍ່ໄດ້ແວັກ ສຸດຍອດອີ່ຫຼີ. ປຸຍົກໂປ້. ໂອ້.